ສະບາຍດີທຸກຄົນເນາະ, ມື້ນີ້ເຮົາຈະມາສອນທຸກຄົນວິທີການເປີດຊ່ອງ FA ເນາະ ຂອງເວັບຄິຕາບິນັ້ນເອງ. ຂັ້ນຕອນແລກເນາະ ໃຫ້ທຸກຄົນເຂົ້າເວັບກ່ອນ, ຫຼັງຈາກນັ້ນໃຫ້ມາກົດສາມຂີດ ປຶບ, ຫຼັງຈາກນັ້ນໃຫ້ມາກົດທີ່ໂປຣໄຟລ໌ເນາະ ໂປຣໄຟລ໌. ຫຼັງຈາກນັ້ນເລື່ອນຂຶ້ນມາ ເຮົາຈະເຫັນມັນຂຽນວ່າຊ່ອງ FA ເນາະ ຕົວນີ້ເລີຍ. ເຮົາກົດເປີດປຶບ, ຫຼັງຈາກນັ້ນໃຫ້ທຸກຄົນໃສ່ລະຫັດຜ່ານຂອງເວັບລົງເນາະ. ຕົວນີ້ແມ່ນລະຫັດຜ່ານທີ່ເຮົາສະໝັກຫັ້ນ, ຕົວນີ້ລະຫັດເຂົ້າສູ່ລະບົບຂອງເວັບ. ຕົວທີສອງ ເຮົາກົດຕົວນີ້ໂກເລີຍ, ກົດໂກປຶບ ມັນຈະສົ່ງຂໍ້ຄວາມຢືນຢັນເຂົ້າທາງຈີເມວເນາະ. ນີ້ມາ ມັນສົ່ງມາທາງນີ້. ຖ້າທຸກຄົນບໍ່ເຫັນໃນໜ້າຫຼັກເນາະ ໃຫ້ມາເບິ່ງທາງຈົດໝາຍຂະຫຍະ ປຶບ ນີ້ມັນຈະສົ່ງມານີ້ ຕົວນີ້ເນາະ, ກົດເຂົ້າໄປ. ຫຼັງຈາກນັ້ນກັອບປີ້ເອົາລະຫັດຢືນຢັນຕົວນີ້ ເຮົາກໍມາວາງຢູ່ເວັບ ວາງໃສ່ ໂອເຄ. ຫຼັງຈາກນັ້ນທຸກຄົນກັອບປີ້ເອົາລິງຕົວນີ້ ລິງ QR ຕົວນີ້ເນາະ, ກັອບປີ້ເອົາປຶບ. ໃຜທີ່ບໍ່ມີແອັບຊ່ອງ FA ຕົວນີ້ເນາະ ໃຫ້ໄປໂຫຼດກ່ອນ. ຫຼັງຈາກໂຫຼດມາແລ້ວກະທຳການຕັ້ງຄ່າ ຄືໃສ່ຈີເມວຫຍັງເຂົ້າເນາະ. ຫຼັງຈາກນັ້ນເນາະ ເຮົາກະມາກົດບວກປຶບ ກົດປ້ອນຄີການຕັ້ງຄ່າ. ຫຼັງຈາກນັ້ນເຮົາວາງລິງທີ່ເຮົາຄັດລອກເອົາມາໃສ່ເນາະ, ວາງລິງຕົວນີ້ເດີທຸກຄົນ ຢ່າລືມເດີ ນີ້ລິງຕົວນີ້ ກັອບປີ້ເອົາມາວາງໃສ່. ຕົວນີ້ຊື່ເນາະ ເຮົາຂຽນເທສ ເທສເນາະ, ເຮົາເພີ່ມ ກົດເພີ່ມປຶບ ເຮົາຈະໄດ້ລະຫັດຊ່ອງ FA ມາເນາະທຸກຄົນ. ເຮົາກົດກັອບປີ້ເອົາປຶບ ກົດຕິກໃສ່ບາດໜຶ່ງ ມັນຈະຄັດລອກໃຫ້ອັດຕະໂນມັດເນາະ. ເຮົາເອົາມາວາງໃສ່ ວາງໃສ່ໃນນີ້ປຶບເນາະ, ກົດຕົວນີ້ເລີຍປຶບ. ໂອເຄ ຖືວ່າເປີດສຳເລັດເນາະ, ມັນຂຶ້ນແບບນີ້ເນາະ. ຫຼັງຈາກນັ້ນໃຫ້ທຸກຄົນລອງເຂົ້າເວັບເບິ່ງເນາະ, ລອງເຂົ້າເວັບເບິ່ງ. ໂອເຄ ເຂົ້າເບິ່ງປຶບ ໂອເຄ ມັນຈະໃຫ້ໃສ່ລະຫັດຊ່ອງ FA, ລະຫັດຊ່ອງ FA ກໍຄືລະຫັດຕົວທີ່ເຮົາສ້າງມື້ໜຶ່ງນີ້ເນາະ, ຕົວນີ້ເນາະທຸກຄົນ ຕົວນີ້ເລີຍ. ທຸກໆ 30 ວິມັນຈະປ່ຽນລະຫັດເທື່ອໜຶ່ງເນາະ. ນີ້ມັນຈະປ່ຽນໃໝ່ ມັນເບິດຕົວສີຟ້າໆຕົວນີ້ປຶບ ມັນຈະປ່ຽນໃໝ່ ປ່ຽນໃໝ່ ມັນຈະບໍ່ມີໃຜສາມາດເຂົ້າຂອງເຮົາໄດ້ເນາະ. ລອງຄັດລອກເອົາປຶບ ເອົາມາວາງໃສ່ເບິ່ງ ວາງປຶບ ເຂົ້ານີ້ໄດ້ເນາະທຸກຄົນ. ຖືວ່າສຳເລັດແລ້ວ ວິທີການເປີດຊ່ອງ FA.